ອະດີດຮອງນາຍົກລັດຖະມົນຕີ ພ້ອມດ້ວຍການນຳຂອງແຂວງຄຳມ່ວນ ແລະ ພະແນກການທີ່ກ່ຽວຂ້ອງຂອງແຂວງ ໄດ້ເຄື່ອນໄຫວຢ້ຽມຢາມບໍລິສັດລາວຄາຢວນບໍ່ແຮ່ຈຳກັດຜູ້ດຽວ. ໃນວັນທີ 6 ພຶດສະພາ ປີ 2025, ທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ ພ້ອມດ້ວຍການນຳຂອງແຂວງຄຳມ່ວນ ແລະ ພະແນກການທີ່ກ່ຽວຂ້ອງຂອງແຂວງ ໄດ້ເຄື່ອນໄຫວຢ້ຽມຢາມບໍລິສັດລາວຄາຢວນບໍ່ແຮ່ຈຳກັດຜູ້ດຽວ ໂດຍມີທ່ານ ຫວາງເຕີສວນ ຜູ້ອຳນວຍການບໍລິສັດໃຫ້ການຕ້ອນຮັບ. ທ່ານ ຫວາງເຕີສວນ ໄດ້ລາຍງານວ່າ ບໍລິສັດລາວຄາຢວນບໍ່ແຮ່ຈຳກັດຜູ້ດຽວ ໄດ້ສ້າງຕັ້ງຂຶ້ນໃນປີ 2009 ໂດຍອາໄສຊັບພະຍາກອນໂປຕາຊຽມທີ່ອຸດົມສົມບູນໃນການຂຸດຄົ້ນ ແລະ ປຸງແຕ່ງເປັນຫຼັກ. ບໍລິສັດມຸ່ງໝັ້ນທີ່ຈະສ້າງເປັນກຸ່ມອຸດສາຫະກຳຕ່ອງໂສ້ ສຳລັບການຊົມໃຊ້ຊັບພະຍາກອນໂປຕາຊຽມຢ່າງຮອບດ້ານ. ຮອດທ້າຍປີ 2024 ບໍລິສັດໄດ້ສຳເລັດການລົງທຶນທັງໝົດ 1 ຕື້ໂດລາສະຫະລັດ, ມີມູນຄ່າການຜະລິດປະຈຳປີ 250 ລ້ານໂດລາ, ສະໜອງວຽກເຮັດງານທຳໄດ້ 3,000 ກວ່າຕຳແໜ່ງ, ໄດ້ມອບພັນທະດ້ານພາສີອາກອນໃຫ້ລັດຖະບານລາວທັງໝົດ 150 ລ້ານໂດລາ ແລະ ປະກອບສ່ວນປະມານ 9.4 ລ້ານໂດລາ ເຂົ້າໃນການພັດທະນາຊຸກຍູ້ເສດຖະກິດທ້ອງຖິ່ນ, ຍົກສູງຜົນປະໂຫຍດທາງສັງຄົມ. ບໍລິສັດໄດ້ໃຫ້ຄວາມສຳຄັນ ແລະ ຕອບສະໜອງຢ່າງຕັ້ງໜ້າຕໍ່ຄວາມຮຽກຮ້ອງຂອງລັດຖະບານ, ໄດ້ຊຸກຍູ້ສົ່ງເສີມວຽກງານການຫັນເປັນນິຄົມອຸດສາຫະກຳເສດຖະກິດໝູນວຽນລາວຄາຢວນຢ່າງເຕັມທີ່ ແລະ ໄດ້ຍື່ນໜັງສືສະເໜີກ່ຽວກັບການຫັນເປັນນິຄົມອຸດສາຫະກຳໃຫ້ແກ່ພາກສ່ວນທີ່ກ່ຽວຂ້ອງເປັນທີ່ຮຽບຮ້ອຍ. ເຂດນິຄົມອຸດສາຫະກຳເສດຖະກິດໝູນວຽນຂອງບໍລິສັດລາວຄາຢວນບໍ່ແຮ່ຈຳກັດຜູ້ດຽວ ຕັ້ງຢູ່ບ້ານນາມາລາດ ເມືອງທ່າແຂກ ແຂວງຄຳມ່ວນ, ມີການຄົມມະນາຄົມຂົນສົ່ງທີ່ສະດວກ, ເຊິ່ງເຂດຂຸດຄົ້ນບໍ່ແຮ່ແມ່ນນອນຢູ່ໃນຈຸດທີ່ຕັ້ງສຳຄັນຂອງເສັ້ນທາງຫຼວງເລກທີ 13 ໃຕ້. ນິຄົມອຸດສາຫະກຳມີເນື້ອທີ່ທັງໝົດ 1,000 ເຮັກຕາ, ໄດ້ຮັບການພັດທະນາແລ້ວປະມານ 300 ເຮັກຕາ, ສ່ວນທີ່ເຫຼືອ 700 ເຮັກຕາ ຄາດວ່າຈະສ້າງສຳເລັດໃນອີກ 3 ຫາ 5 ປີຕໍ່ໜ້າ. ໂຄງການສະເໜີໃນເຂດນິຄົມອຸດສາຫະກຳນັບແຕ່ປີ 2025 ຫາປີ 2028 ມີການລົງທຶນທີ່ວາງແຜນໄວ້ປະມານ 1 ຕື້ໂດລາ, ເຊິ່ງປະກອບມີໂຄງການກໍ່ສ້າງປຸຍໂປຕາສ, ການຜະລິດໂປຕາຊຽມຄໍໄລ ທີ່ມີກຳລັງການຜະລິດ 1 ລ້ານໂຕນຕໍ່ປີ, ເພີ່ມອີກໜຶ່ງຫຼັງ, ກໍ່ສ້າງໂຄງການຜະລິດຕະພັນເສີມຈາກປຸຍໂປຕາສ, ຜະລິດຕະພັນໂປຕາຊຽມຊູນເຟດ, ກຳລັງການຜະລິດ 50,000 ໂຕນຕໍ່ປີ ແລະ ຜະລິດຕະພັນແຄວຊຽມຄໍໄລ, ກຳລັງການຜະລິດ 20,000 ໂຕນຕໍ່ປີ, ກໍ່ສ້າງໂຄງການທີ່ບໍ່ແມ່ນຜະລິດຕະພັນໂປຕາສ, ຜະລິດຕະພັນເສີມຈາກໂຊດຽມໂບຣມາຍ ທີ່ເປັນຜະລິດຕະພັນສານໜ່ວງໄຟໂບຣມິນ 10,000 ໂຕນຕໍ່ປີ, ໂຄງການກໍ່ສ້າງພະລັງງານໃໝ່, ກໍ່ສ້າງພະລັງງານແສງອາທິດ 50 ເມກາໂວນ. ນອກນີ້ ຍັງຈະສ້າງສິ່ງອຳນວຍຄວາມສະດວກ ເພື່ອສະໜັບສະໜູນບັນດາໂຄງການທີ່ກ່ຽວຂ້ອງ, ລວມເຖິງສູນລວມການຄ້າຄາຢວນ. ພາຍຫຼັງທີ່ກໍ່ສ້າງໂຄງການສຳເລັດ, ເຂດນິຄົມອຸດສາຫະກຳທັງໝົດ ຈະສ້າງວຽກເຮັດງານທຳໃນທ້ອງຖິ່ນຫຼາຍກວ່າ 30,000 ຕຳແໜ່ງ ແລະ ຈະມີການມອບພັນທະພາສີອາກອນໃຫ້ແກ່ລັດຖະບານ 100 ລ້ານໂດລາໃນແຕ່ລະປີ.